ອ້າຍຫຼາຍໆເດີ ທີ່ທາງຍາກກໍຍັງເບິ່ງເຂົ້າມາ ກໍຂໍໃຫ້ອ້າຍໄປທາງໃດກໍຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທາງໃດກໍຂໍໃຫ້ມີຄົນຮັກຄົນແພງເດີ. ສິ່ງທີ່ສຳຄັນກໍຂໍໃຫ້ອ້າຍປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາ. ບອກເພິ່ນແລ້ວແມ່ນບໍ່? ໂດຍ. ໂທບອກແລ້ວ ແລ້ວບໍ່ໃຫ້ເລີຍ ຊິໃຫ້ຈັ່ງໃດ? ຕະຫຼອດປອດໄພເດີລູກ ເດີ. ຢ່າໄດ້ບັດ ບໍ່ເບິ່ງໄດ້ບັດ ພໍແລ້ວ. ມີແຕ່ຄົນຮັກຄົນແພງຂຶ້ນທາງເໜືອທາງໃຕ້ກໍໄດ້ ຢູ່ດີມີແຮງ ຕົກເກືອ ຕົກເກືອ ສາທຸ. ນອນຫຼັບນອນຕື່ນໄດ້ເງິນແສນ ແບນຝ່າມືໄດ້ແກ້ວມະນີໂຊກ ໂທດຢ່າເຂົ້າຜ່ານລູກເອີຍ ມານຫາຢ່າມາບຽດ ຂໍໃຫ້ໝັ້ນສະເໝີໄມ້ແກ່ນ ຂໍໃຫ້ແໜ້ນດັ່ງຫີນກ້ອນ ຂໍໃຫ້ຕັ້ງສອນລອນຂຶ້ນດັ່ງພະທາດພະນົມເດີລູກເດີ ໃຫ້ມີຄົນກົ້ມເຂົ້າແຫວ້ກາບ ນັບແຕ່ວັນນີ້ໄປຫາວັນໜ້າ ລູກໄດ້ເສີໄດ້ສວຍ ລູກທານມາເຊົ້າ ຂໍໃຫ້ລາຍຂ່າວຕອນແລງ ກັບລູກກັບເມຍ ໃຫ້ຢູ່ດີມີແຮງເດີລູກເດີ. ຕົກໃຕ້ໃຫ້ລູກພົບບໍ່ເກືອ ຕົກເໜືອໃຫ້ລູກພົບບໍ່ເງິນບໍ່ທອງເດີລູກເດີ ໃຫ້ໝັ້ນໃຫ້ຍືນ. ມາພີ່ນ້ອງມາ ເປີດພາບເປີດຄລິບມາອີກ ບັດນີ້ບ່າວລີມາຢູ່ເຮືອນນ້ອງພັນເດີພີ່ນ້ອງເດີເນາະ. ເດີນທາງເຂົ້າມາສະແດງຄວາມຍິນດີ ຂຶ້ນເຮືອນໃໝ່ ໄຕ່ເຮືອນງາມນ້ອງເພິ່ນກ່ອນພີ່ນ້ອງເອີຍ. ມາຮອດກໍປາດ ສວຍເຕີບເນາະ. ເພື່ອຊິເຂົ້າມາໄດ້ພີ່ນ້ອງ ບ່າວລີໃຫ້ບ່າວຍາວເພິ່ນແລ່ນອອກໄປຮັບ. ຕື່ນແຕ່ 7 ໂມງ ບ່າວລີກໍໄດ້. ເຊົ້າບໍ່ມື້ນີ້? ເຊົ້າແລ້ວ ແລ່ນນອນດຳຊົ່ວໂມງນີ້. ໂອ້. ໄປນອນຢູ່ເຮືອນເຖົ້າແມ່ ໄປນອນໄປເປັນໝູ່ລາວຫັ້ນ ແລ້ວກະຕື່ນແລ້ວກະມາເລີຍ. ໄປນອນຫັ້ນບໍ່? ໂດຍ. ອາຫານເດີບ່າວຍາວເດີ. ໂດຍ. ຮຽບຮ້ອຍເບິດແລ້ວບໍ່ເຈົ້ານະ? ຮຽບຮ້ອຍແລ້ວ. ພີ່ນ້ອງເອີຍ ໄປ ໄປ ສະບາຍດີເດີພີ່ນ້ອງເດີ ສະບາຍດີເນາະ ສະບາຍດີວັນທີ 13 ພີ່ນ້ອງເອີຍ ເປັນມື້ສັນວັນດີ ມື້ສະເຫຼີມສະຫຼອງເຮືອນໃໝ່ ເຮືອນນາງພັນເຮົາ. ປາເຂົ້າລີ້. ປາເຂົ້າຕ້ອນເຂົ້າລີ້ແລ້ວ ຄັນເປັນປາກໍໄດ້. ແຕ່ວ່າມາແຕ່ວ່າສະໝ້ອຍສະໝີ ມີແຕ່ເສດຂະຫຍະ. ນີ້ຂ້ອຍຮູ້ໂລດ ນີ້ຂ້ອຍຊື້ມາວານນີ້ ນີ້ ອັນໃນຕາເວັນນີ້. ນີ້ເປັນຫຍັງ? ຄືຊິບໍ່ມີຂອງໃຜດອກ. ນີ້ຂະໜົມນັ້ນກໍແມ່ນຫະ. ຈື່ຢູ່ນີ້ ນ້ຳນີ້ກໍແມ່ນນີ້ ນີ້ແມ່ນເບິດແລ້ວນີ້. ໄປແຕ່ລ່ອງລອຍບໍ່? ແຂກຄົນເມືອເບິດແລ້ວອັນນີ້ເນາະ. ເມືອຊະເປັນຫຍັງເຮົາກໍໄດ້. ມາເຫັນແລ້ວເດ້. ປົກກະຕິແຫຼະ ມັນເຊັດມັນສວຍແຫຼະເຮີ້ຍ. ເຈົ້າ ບຸນແລ້ວ. ກຳລັງເກັບຂະຫຍະຢູ່. ຮ້ອນໆເນາະມື້ນີ້ເນາະ. ເປັນຈັ່ງໃດເຈົ້າພາບ? ໂດຍ ສະບາຍດີ. ສະບາຍດີ. ໄດ້ຫຼັບໄດ້ນອນຢູ່ບໍ່? ເປັນຈັ່ງໃດ? ກໍນອນ. ຮະ? ນອນ. ຢ່າວ່າແຕ່ບ້ານເຮົາມັນຕຽມເດ້ເນາະ ຕຽມເຄື່ອງຕຽມຂອງ. ໄປຂຶ້ນເທິງ. ບໍ່ທັນແມ່ນເດ້. ກະມັນຮົກແທ້ບໍ່ຊັ້ນນະ? ຮົກ. ອັນໃດກໍໄດ້. ມາເລີຍ. ໄປ ມາພີ່ນ້ອງມາ. ເບິ່ງເດີ ໂອ້ ຂຶ້ນເຮືອນໃໝ່ກ່ອນ. ກວດກ່ອນໂລດ ກວດກ່ອນໂລດລະ ບໍ່ເປັນຫຍັງ. ໂອ້ຍ ການເບິດ. ເປີດຂຶ້ນ ມາເກັບຂີ້ເຫຍື້ອເທົ່ານັ້ນແຫຼະ ມາເກັບຂີ້ເຫຍື້ອຊ່ອຍນ້ອງພັນເທົ່ານັ້ນແຫຼະນີ້. ສະບາຍດີເດີຕູ້ເດີ. ໂດຍ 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 ໂດຍ. ຮຽບຮ້ອຍດ້ວຍດີເນາະ. ຮຽບຮ້ອຍ. ສຳນ້ອຍສຳມີ ພີ່ນ້ອງເອີຍ. ສະບາຍດີເດີຫຼ້າເດີ. ຄືບໍ່ແມ່ນການແມ່ນງານ. ຈົບໄປດິ. ເຫັນວ່າກໍໄດ້ 11 ໂມງ ພີ່ນ້ອງເອີຍ. ປ້າດ ເທົ່າເພື່ອເຂົ້າມາຮອດ ລຽບງ່າຍ ລຽບງ່າຍເນາະ. ບ້ານໄກເດ້ ແຂກຄົນກໍຄືຊິບໍ່ຫຼາຍປານໃດນະ ເບິ່ງຊົງນີ້ບໍ່? ບໍ່ຫຼາຍ. ຫ້ອງນີ້ຍັງບໍ່ມີ. ໂອ້ ນ້ຳນີ້ ນ້ຳເບົາລີຊື້ມານີ້ກໍບໍ່ເບິດຊ້ຳເນາະ. ໂອ້ ເຊີນໄດ້ຊື້ມາຫຼາຍກວ່ານີ້. ບໍ່ເບິດຮອດ 10 ແພັກຊ້ຳ ຊື້ມາ 20 ແພັກ. ຫຼືວ່າມີຄົນຊື້ມານຳອີກບໍ່? ມີແຕ່ຂອງອ້າຍນັ້ນຕິ? ໂດຍ. ຊື້ມາ 20 ແພັກ ແຕ່ວ່າເປັນພວກນ້ຳຫວານເບິດ. ພວກນ້ຳອັດລົມ ພວກນ້ຳເປົ່ານັ້ນບໍ່ເປືອງອັນນີ້. ເອີ ເນາະ. ຮູ້ແລ້ວ ຮູ້ແລ້ວ. ແຊ່ນ້ຳເຢັນໄວ້ນັ້ນແຫຼະ. ເອີ ແມ່ນ ກາແຟກໍຊິເບິດສົບໜຶ່ງ ແຕ່ມີເຊື່ອງຢູ່ນີ້. ມີເຊື່ອງ ນີ້ ນີ້ ເຊື່ອງໄວ້ບໍ່? ມີຊ້ອນໄວ້ຢູ່. ອັນນີ້ມັນມີສອງຂວດ. ເອີ ຊື້ກ່ອນມາກິນເຮົາ. ເອີ ກາແຟກໍຊິເບິດສົບໜຶ່ງ ເບິ່ງໂຊ ຊື້ມາສອງສົບວານ. ມີຫຍັງອັນນີ້? ໄກ່. ເອົາ ເກັບກວດ ເກັບກວດ ປັດຖູ ປັດຖູ. ປາ ຮ້ອນພີ່ນ້ອງເອີຍ. ເອີ ໄດ້ແລ້ວລະ ສ່ຳໃດສ່ຳໜຶ່ງກໍໄດ້ແລ້ວ. ໄປ ໄປນັ່ງຢູ່ພຸ້ນ. ເອີ ຄັນຫານແຫຼະກໍ ເອີ ໂອ້ ຮ້ອນເລີຍເນາະ. ຮ້ອນແລ້ວ ພັດລົມພັດຫຍັງກໍມີ ແຕ່ວ່າບໍ່ມີໄຟ. ເອີ ຕູ້ເຢັນກໍມີ ຕູ້ເຢັນກໍມີ ແຕ່ບໍ່ມີໄຟ. ແຕ່ບໍ່ມີໄຟ. ດຽວກໍມີ ອ້າຍມາບໍ່ທັນ ກິນແຕ່ໝາກກ້ວຍ. ວ່າດອກ ເຫັນວ່າ ບໍ່ຈົ່ງໄວ້ໃຫ້ກັນໄດ້ບໍ່ເຮີ້ຍ? ເອີ ກິນເຂົ້າ ກິນເຂົ້າຄຳດຽວບໍ່? ເອີ ໝູ່ກະ ໝູ່ເວົ້າແນວນີ້ ເຮົາກະຂະມັງຄືກັນແຫຼະ. ເອີ ຮະ? ກິນແຕ່ເຂົ້າຄຳດຽວບໍ່? ເຮົາ ເຮົາ ກິນແຕ່ເຂົ້າຄຳດຽວບໍ່ ໃຫ້ອ້າຍກິນໝາກກ້ວຍນະ? ອັນ ຄືວ່າແລ້ວບໍ່ເປັນປະໂຫຍດເນາະ. ມັນກໍບໍ່ປານນັ້ນດອກເນາະ. ບໍ່ປານນີ້ລະ. ເອີ ກິນກ້ວຍກໍກິນ ມາ ເອົາມາ ພະຍາມາ ກິນໄດ້ເລີຍລະວ່າ ອັນນີ້ລະ. ກິນໄດ້ເລີຍ. ໂອເຄ. ວ່າບໍ່ມີນັ້ນເດ້. ມີລູກກ້ອນເນາະ. ເອີ ບໍ່ມີລູກກ້ອນເດ້. ໂອ້ຍ ເຮົາເອົາເຂົ້າມາໄດ້ນີ້ກໍດີແລ້ວນີ້ກະ ເພິ່ນໃຫ້ກິນກ້ວຍກໍກິນ ພີ່ນ້ອງ ເປັນຫຍັງ? ເຂົ້າຫັ້ນເຂົາເຈົ້າເຮັດກິນໜ້ອຍດຽວເບິດ. ມີຢູ່ແບບ ອັນຍັງດິບເລີຍ. ຖາມອ້າຍ ອ້າຍຊິກິນແບບໃດ? ອ້າຍຊິກິນແບບໃດບໍ? ໂດຍ. ປີ້ງເອົາ ປີ້ງ. ບໍ່ເປັນຫຍັງນະ ບໍ່ຍາກນຳໄປຢາ. ຍາກກວ່ານະ ປີ້ງເອົານະ. ຍາກແທ້. ໂອ້ຍ ບໍ່ໄດ້ກິນເຂົ້າເຊົ້າ. ເອີ ບໍ່ໄດ້ ເອີ ຈັກໄດ້ ເນາະ ວ່າເຮັດວ່າຊີ້ເດ້. ຂ້ອຍກໍເວົ້າເປັນມາລະຍາດໄປຊັ້ນແຫຼະ. ມັນຊິມາລະຍາດ ມັນຊິບໍ່ໄດ້ກິນ. ບໍ່ວ່າ ຄັນວ່າບໍ່ໃຫ້ຫາກໍຊິບໍ່ຫາອີ່ຫຼີ ຂ້ອຍກໍກຳລັງເກືອແລ້ວ. ກໍໄອ້ດີເດ້ ບໍ່ໄດ້ຄືກີ້ເດ້ ນີ້ນະ. ປ່ຽນໄປແລ້ວບໍ່? ປ່ຽນໄປແລ້ວ. ສະບາຍດີເດີເອື້ອຍເດີ. ໄປຫຍັງນະ? ຄືມາເອົາຫຍັງນະ? ຮະ? ມາເອົາ. ເອີ ໄປແລ້ວ ຂຶ້ນມານັ່ງນຳກັນກໍໄດ້ ຜູກຄໍຕໍ່ແຂນໃຫ້. ໂອເຄ. ປ່ຽນຊຸດເບິດແລ້ວເນາະ ຮ້ອນຕິເພິ່ນ. ຕະກີ້ໃສ່ຊຸດອັນນັ້ນບໍ ໃສ່ສິ້ນໃສ່ຫຍັງຂ້າງໃນບໍ? ໂດຍ. ເອີ ຢ່າແດ່ ແນວໃດກໍໄດ້ດອກ ມັນເພື່ອມາຮອດໄດ້ເຮັດແນວໃດ ມາຮອດແລ້ວເພື່ອຖ້າບ່າວຍາອອກໄປ ເພື່ອເຂົ້າມາອີກ. ເຮັດແນວໃດ ຄັນວ່າໃຫ້ທັນອີ່ຫຼີນີ້ ຕ້ອງຕື່ນແຕ່ ຕ້ອງມາແຕ່ຕີ 4 ພຸ້ນ ບ່າວລີເບິ່ງ ຕີ 4 ຕີ 5 ພຸ້ນ. ພຸ້ນແຫຼະ. ແບບບໍ່ນອນເລີຍນະ. ເອີຍ ມາແລ້ວ ແບບບໍ່ນອນ. ເອີຍ ອ້າຍເມືອມື້ຄືນນີ້ຈັກໂມງ? ອ້າຍເມືອຮອດເຮືອນຈັກໂມງບະ? ໂດຍ. 8 ໂມງບໍ່ດຶກ ບໍ່ແມ່ນ 10 ໂມງປາຍໆນີ້ແຫຼະ. ບັດນີ້ນະມາເຝົ້າແມ່ ແມ່ບໍ່ສະບາຍ. ອໍ. ແລ້ວກໍນອນກໍຊິແຈ້ງແຫຼະ ໄປນອນໜ້ອຍໜຶ່ງ ຕື່ນແລ້ວກໍມາ. ຍັງບໍ່ໄຄອີກບໍ່ທ່າແມ່? ກໍຂຶ້ນໆລົງໆ. ຕຽງບໍ່ຢູ່ຕິ? ແມ່ນວ່າຕຽງມັນໄປລາວໃຕ້ເດ້. ຂຶ້ນ ເອົານ້ຳມາ ນ້ຳມາໃຫ້ກິນນະ ນ້ຳເປົ່າ. ເອີ ມາ ບໍ່ຍາກນຳກໍຢ່ານະ. ເອີ ເປັນຫຍັງດອກ. ເລົ່າໄປຫຼາຍ ເຫັນແຕ່ບໍ່ຂາວເນາະ ນ້ອງພອນ. ອົບຄັກອົບແນ່ດີ. ແມ່ນແລ້ວ. ມັນຕ້ອງມາຍາກນ້ອງໆ ເພິ່ນຫາຂັນຫາຫຍັງອີກບໍ່ນະ ແຕ່ງຄັກແນ່ອີກເດ້ ເບິ່ງຊົງ. ງ່າຍ ຫາກັນຊື່ຍາກ. ຂ້ອຍກໍເວົ້າເປັນມາລະຍາດ ຂ້ອຍເວົ້າເດ້ ຂ້ອຍກໍເວົ້າໄປຊັ້ນແຫຼະ. ຕ້ອງພິທີລີຕອງກໍໄດ້ນະ ມາອ້າຍຊິຜູກແຂນໃຫ້ກໍແລ້ວແຫຼະ ບໍ່ມີຫຍັງດອກ. ບໍ່ໄດ້ມັກຍາກດອກ ກໍມັກງ່າຍໆຢູ່ແລ້ວ ແຕ່ວ່າມັນກໍບໍ່ໄດ້ຫິວປານໃດດອກ ເຂົ້າກໍໄດ້. ຍັງບໍ່ໄດ້ກິນຕິ? ເບິດກ້ວຍສອງສາມໝາກນີ້ແລ້ວ. ຍັງບໍ່ໄດ້ຫິວເນາະ ຍັງບໍ່ໄດ້ກິນເຂົ້າເຊົ້າ. ເອີ ກໍບໍ່ໄດ້ຢາກປານໃດ. ແຕ່ວ່າຍັງບໍ່ໄດ້ກິນເຂົ້າເຊົ້າ. ຍັງ ກິນອັນໃດຕື່ນແລ້ວກໍມາເລີຍ. ກໍ អាងចនរហ អាងអី ណាលអាង តែចាអាងត្រាំនេះមកហើយ ពីងចៃយ៉ាងណែ ពីងស៊ីនម៉ូហ៎. ຮະ? ពីងស៊ីນໝູໃສ່ຫຍັງແດ່? ປີ້ງຊີ້ນໝູໃສ່ຫຍັງແດ່? ໂດຍ. ໃສ່ຖ່ານກ່ອນອັນດັບແລກ. ເອີ ໃສ່ຖ່ານໃຫ້ມັນຮ້ອນ ໆ. ບໍ່ແມ່ນ. ແລ້ວກໍໃສ່ໄມ້ປີ້ງ ແລ້ວກໍຍ່າງບາດນີ້. ແບບໃສ່ຊີ້ນຫັ້ນນະ. ໃສ່ຫຍັງເຫັນນີ້ ຖາມຫ້ອງຄົວນີ້. ແລ້ວວ່າຈະຂຶ້ນໄປເບິ່ງເນາະ. ມີບໍ່ເຮີ້ຍ ໄຂ່ ເຮົາເບິ່ງໄຂ່ເນາະ. ມີ. ຄັນວ່າໃຫ້ເຮັດຄັກກະໂຢ ມັນອັນນັ້ນພຸ້ນແຫຼະເນາະ ໄອ້ຫຍັງ ຊອດຫອຍນາງລົມ ນາງເລັມພຸ້ນແຫຼະ. ຊອດຫອຍນາງລົມ ເກືອແປ້ງນົວຫັ້ນແຫຼະຫຼັກໆກະ ມັກໃສ່ ມີ ແລ້ວກໍຂະໜົມມີ. ແລ້ວລຽບ ແລ້ວວ່າເສັດເນາະ. ເອີ ກໍບໍ່ຍາກນຳນາ ກໍຍັງວ່າຊິບໍ່ເປັນຫຍັງດອກ. ຍັງບໍ່ໄດ້ກິນຕິ? ເຮັດຫຍັງອັນນີ້ລະ ເຮັດຫຍັງອັນນີ້ ຄືຄັກຄືນີ້. ຄືວ່າລຸງຫຼອດລາວໄປແລ້ວ ລາວໄປ ແຕ່ງຂັນຫ້າ. ແຕ່ງຂັນຫ້າ. ລາວຈົ່ມຢູ່. ເຂົ້າແລ້ວ. ແຕ່ງຂັນຫ້າ. ບອກວ່າອ້າຍກິນເຂົ້າກ່ອນຕອນນັ້ນ. ພ້າວເດ້. ເອີ ເພິ່ນພ້າວເດ້. ຍັງນະ ແຕ່ເປັນຍັງ ແຕ່ກໍລູກຍັງແຕ່ມາ ເບກກະເປລະຈ້າຈະລອນລວຍເລີຍ. ເມືອນຳບໍ່ດີມື້. ໄປ. ຮະ? ເມືອນຳໄດ້ມື້. ເມືອກໍເມືອລະ ຊິເປັນຫຍັງ? ແຕ່ວ່າຈັກໂມງໄດ້ຊິຮອດບ້ານເດ້. ບ້ານນາບໍ່ ທາງແຫ້ງນະບໍ່ນ້ອງພອນ? ຢ່າໄປເວົ້າວ່າແຫ້ງ ຫາກຝົນຫາກກໍຕົກວານນີ້ເນາະ. ວານນີ້ຝົນບໍ່ຕົກ. ເອົາ ມັນຕົກຢູ່ໃສຊະ? ຕົກຢູ່ພະລານ. ເອີ ມັນໄປຕົກລັດທາງນີ້ຊື່ນະ ພັງເວົ້ານີ້ເນາະ ຢູ່ພີ້ບໍ່ຕົກ. ແມ່ນ ເຂົ້າມາພີ້ບໍ່ໄດ້ຕົກແລ້ວເນາະ. ໂອ້ ແຫ້ງເດ້ລູກ. ບໍ່ໄດ້ມີຝົນເດ້. ບໍ່ໄດ້ຕົກໃຫ້ທາງເປື້ອນລັດກັນຊື່ ໆ ລັດໝ່ອງນັ້ນຊື່. ເອີ. ຕົກຢູ່ພຸ້ນ ປ້າ ຕອນນ້ອງອອກໄປມັນບໍ່ໄດ້ຕົກຢູ່ພີ້ ບັດໄປຮອດພຸ້ນ. ຖາມລຸງໜວດວ່າ ລຸງເປັນຈັ່ງໃດທາງ? ໂອ້ຍ ສະບາຍມາກ ເຂົ້າໄປເລີຍ. ເຂົ້າມາເລີຍທາງເດ້. ເອີ ບໍ່ໃສ່ກໍໄດ້ຫຼາຍ. ອັນ ຢ່າດອກ ຢ່ານ້ຳໃຈເພິ່ນ ໃຫ້ເພິ່ນເຮັດໂລດ. ຊິໄປໄດ້ບໍ່ວະ? ເພິ່ນຊິເຮັດແນວໃດກໍເຮັດເບິ່ງ ຊິລອງເບິ່ງເພິ່ນຊິເຮັດແນວໃດຫັ້ນນະ. ເພິ່ນຊິເບິ່ງນາງເພິ່ນເຮັດ ເພິ່ນຊິເຮັດແບບໃດ. ນາງ ແມ່ ນ້ຳຫອມນີ້ເຈີ ນ້ຳຫອມເດ້. ຕິດຕາມ ເຮົາກໍຕາມແລະ. ບ້ານນາບໍ່ ໄກເດ້ລະ ເພາະວ່ານາບໍ່ນີ້ ຖ້າວ່າອ້ອມພຸ້ນນະ. ເອີ ມີໂອກາດຍາມແລ້ງ ຄັນວ່າມີໂອກາດຊິໄປເບິ່ງນຳ ນາບໍ່ລັດໄປນີ້ໄດ້ເລີຍລະວະ ຍາມແລ້ງສະບາຍລະວະ. ໄດ້ບໍ່ນ້ອງພອນ? ໄດ້. ມັນກໍຊິໄດ້ຢູ່. ໄດ້ກໍຂີ່ລົດເສຍຂູດໆນີ້ຕິ. ໂອ້ ຂູດບໍ່ເອົາແລ້ວ ຄັນວ່າຂູດ. ຖ້າວ່າອ້ອມພຸ້ນນະໄດ້ ອ້ອມທາງອ້ອມເມືອງ. ດຽວຂ້ອຍໄປລອງເບິ່ງກ່ອນ ດຽວຂ້ອຍຂຶ້ນມາລອບນີ້ ດຽວຂ້ອຍຊິລອງເບິ່ງທາງເປັນ ໜຶ່ງແລ້ວໄປຕາກເດ້. ເນາະ ແຖວແຕ່ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄູ່ບໍ? ຫ້າຄູ່ນະ. ດອກໃບໄມ້ຫ້າຄູ່. ຂັນຫ້າເດ້. ເງິນກໍຕ້ອງ 500,000 ຕົວະ. ບໍ່ມີ. ເງິນເພິ່ນແສນດຽວ ມັນບໍ່ຄູ່ເດ້ເນາະ. ມັນບໍ່ແມ່ນຫ້າຕິ. ເອີ ເງິນຕ້ອງ 500,000 ລະ. ບໍ່ມີ. ອ້າວ ເປັນວິທີຊື້ບໍ່ເນາະ. ໂອ້ຍ ມັນຫຼາຍກວ່າເຮົາ. ແລກເລີຍໄໝ? ເອົາຂຶ້ນອີກແດ່ ຄື ເຂົາວ່າມັນຊິບໍ່ເຕ້ຍໂພດບໍ? ເອີ ແນ່ ເຕ້ຍໂພດ ເອົາຂຶ້ນໃຫ້ອີກແດ່ ໝຸນໆ ຂຶ້ນໃຫ້ອີກແດ່. ຕົວລຸ່ມຫັ້ນ ຕົວລຸ່ມ. ເອີ ໂອເຄ. ຕະກຽບເຮົາກີ ອາຍເຕືອຕາໃຫ້ໄລ່ຕ່າງຫາກ. ເອີ ກ່ຽວຂະໜາດເຕືອຕາໃຫ້ໄລ່ຕ່າງຫາກ. ເອີ ເອົາ ເຮັດໃຜເຮັດມັນນະ. ນີ້ ກວດຫາໄຜຜູກແຂນອີກ. ເອົາ ນີ້ກໍຈັບເອົານີ້ກວດ ກຳລັງກຽດກຽດກັນເນາະນີ້. ໂດຍ ເຮັດແນວໃດບາດນີ້? ເອົາຕົວນີ້ໄມ້ກ່ອນ. ຈະໄປຕານເຮົາເຈາະໄດ້ນະ. ໝໍໄລ ອາຈານລາວກໍຊິເຂົ້າມາບໍ່? ເຮັດໄດ້ລະ ບອກອ້າຍແດ່. ກໍບໍ່ໄດ້ເຮັດຫຍັງ ມີແຕ່ຄຳອວຍພອນ. ເອີ ໂດຍ. ໂອ້ຍ ບໍ່ກາບກໍ ບໍ່ໄດ້ກາບຕີນດອກ. ເອົາ ແມ່ຕູ້ວ່າກາບຕີນ ບໍ່ເອົາກໍຢ່າແບບນັ້ນ. ກາບຕີນກໍຕາມຄັນ ເພິ່ນນີ້ບໍ່ຫາມາໃຫ້ບໍ່ໄດ້ລູກເອີຍ. ໂດຍ ກໍຂອບບຸນຂອບຄຸນທາງອ້າຍຫຼາຍໆເດີ ທີ່ທາງຍາກກໍຍັງບືນເຂົ້າມາ ກໍຂໍໃຫ້ອ້າຍໄປທາງໃດກໍຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທາງໃດກໍຂໍໃຫ້ມີຄົນຮັກຄົນແພງເດີ. ສິ່ງທີ່ສຳຄັນກໍຂໍໃຫ້ອ້າຍປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍໄປຕໍ່ໜ້າ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີ. ເຮັດທຸລະກິດການຫຍັງກໍຂໍໃຫ້ສຳເລັດ. ສິ່ງທີ່ສຳຄັນກໍຂໍໃຫ້ອາຍຸຄົນໝັ້ນຍືນ ແລ້ວກໍໄດ້ຢູ່ກັບຄອບຄົວໄປດົນໆເດີ. ສາທຸ. ໂດຍ ອ້າຍຮັບເອົາບໍ່? ໂດຍ. ໂດຍ ໂອ້ຍ ເຮັດໄດ້ບັດນີ້ ນ້ອງຈະໄປຮູ້ ຜູກແຂນ. ຮະ ນ້ອງຊິໄປຮູ້ ໂອ້ ບໍ່ ທາງບ້ານອ້າຍມັນບໍ່ມີນະ. ແລ້ວເຈົ້າຜູກໃຫ້ອ້າຍກ່ອນບໍ່ ຫຼືອ້າຍຜູກໃຫ້ເຈົ້າ? ເຈົ້າກໍອວຍພອນໃຫ້ນ້ອງ ນ້ອງກາບແລ້ວກະ ເອີ ອັນນັ້ນບໍ່? ອະໂຫສິກຳໃຫ້ທຸກສິ່ງທຸກຢ່າງ ວ່າມີບາບມີກຳຕໍ່ກັນ. ເອົາ ກໍບໍ່ດີ. ເອີ ໂອເຄ ໂອເຄ ເອົາ ທາງອ້າຍກໍບໍ່ມີຫຍັງຫຼາຍເດີຫຼະເດີ. ໂດຍ. ມີແຕ່ຄຳວ່າຍິນດີນຳເດີ ຍິນດີນຳຫຼາຍໆ ທີ່ໄດ້ເຮືອນໃໝ່ເນາະ. ຕັ້ງແຕ່ຈັກເດືອນແລ້ວເຮົາຢູ່ນຳກັນ? ຫຼາຍເດືອນ. ແຕ່ວ່າຊິໄວກວ່າເຈົ້າເນາະ. ທາງເບົາລີກະທ່ຽວໄປທ່ຽວມາ ທ່ຽວໄປທ່ຽວມາ ຈົນວ່າທາງເປັນຮ່ອມນະ ພີ່ນ້ອງ ຄັນຊິເວົ້າແລ້ວກໍໄດ້. ລົດຈົນຊິລົ້ມລົງ. ແມ່ນ ກະຫຼາຍເທື່ອຢູ່ ລົດຊິລົງຄອງກໍໄດ້ ກະປະມານເດືອນ 2 ເດືອນ 3 ເດືອນນີ້ແຫຼະ ເອົາ ປະມານນີ້ແຫຼະ ເຂດໜອງພັນນະ ພີ່ນ້ອງເອີຍ. ຈົນອັນນ່າ ເບົາລີທ່ຽວໄປທ່ຽວມາ ແລ້ວກໍບໍ່ມີຜູ້ໃຫຍ່ທາງໃດທີ່ເພິ່ນຊິອັນນ່າ ເປີດສົມທົບ ເບົາລີກໍເລີຍອັນນ່າ ມີເງິນຂອງແມ່ຄົນໜຶ່ງ ຊື່ວ່າແມ່ບຸນທະວີເນາະ. ເພິ່ນຝາກໄວ້ນຳເບົາລີຫັ້ນ 3,000 ບາດ ຖ້າເປັນເງິນໄທກະ. ແລ້ວບັດນີ້ລະເບົາລີຕິດຕໍ່ຫາເພິ່ນບໍ່ໄດ້ ເພິ່ນຝາກໄວ້ປີປາຍແລ້ວແຫຼະ. ແລ້ວເບົາລີກໍເລີຍນຶກເຫັນວ່ານ້ອງພັນຫັ້ນບໍ່ມີຜູ້ຊ່ອຍ ແລ້ວກໍຫຼາຍຄົນກໍຖາມຫັ້ນນະ ຖາມເຂົ້າມາວ່າ ຖ້າມີຜູ້ໃດຜູ້ໜຶ່ງເປີດສົມທົບກ່ອນ ມີທຶນກ່ອນຫັ້ນນະ ຄືອ້າຍເວົ້ານຳເຈົ້າຫັ້ນແຫຼະ ແລ້ວກໍເພິ່ນກໍຊິຊ່ອຍເຂົ້າມານຳ. ເບົາລີກໍເລີຍຕັດສິນໃຈເອົາເງິນສ່ວນນັ້ນຫັ້ນ ເອົາມາຊ່ອຍນ້ອງພັນເປີດສົມທົບຊ່ອຍ ກໍປະມານ 2 ລ້ານກີບນີ້ແຫຼະພີ່ນ້ອງ ເປັນເງິນກີບກໍໄດ້. ແລ້ວວັນນີ້ຫຼັງຈາກຫັ້ນກໍເບົາລີເປີດສົມທົບມາ ແລ້ວກໍມີຜູ້ໃຫຍ່ໃຈດີເພິ່ນເນາະ ຫຼາຍຄູ່ຫຼາຍຄົນເພິ່ນກໍສົ່ງເຂົ້າມາເລື້ອຍໆ ບັດນີ້ໂອນເຂົ້າມາຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ແລ້ວກໍເລີຍໄດ້ເປັນເຮືອນຫຼັງໜຶ່ງຄືເຫັນນີ້ແຫຼະເນາະ. ເອົາ ຈາກມື້ນັ້ນຮອດມື້ນີ້ອ້າຍກໍຍິນດີນຳຫຼາຍໆເດີຫຼະເດີ. ໂດຍ. ກໍມີແຕ່ໃຫ້ຮັກສາເດີ ຄຸນງາມຄວາມດີຕໍ່ໄປຫັ້ນແຫຼະເດີ. ໂດຍ. ບໍ່ແມ່ນວ່າຊິອັນໄດ້ເຮືອນໄດ້ຊານແລ້ວກະທຳມາຫາກິນຄືເກົ່າເຮົາຫັ້ນແຫຼ້ວເດີ. ໃຫ້ດຸໃຫ້ໝັ່ນເດີ ບໍ່ແມ່ນວ່າຊຸມອ້າຍຊິມາຊ່ອຍຊິຕະຫຼອດໄດ໋ເດີ. ແລ້ວກະອ້າຍກໍຊິໄປຊ່ອຍເຂດໃໝ່ ບັດນີ້ເຈົ້າແລ້ວ ແລ້ວກະໄປທາງອື່ນພຸ້ນແລ້ວ. ໂດຍ. ເພາະວ່າຄົນທຸກຄົນຍາກກໍຍັງຫຼາຍເດີ. ເອົາ ຢູ່ດີມີແຮງ ຍິນດີນຳເດີ. ໂດຍ. ເອົາ ເງິນນີ້ອ້າຍບໍ່ເອົາດອກ ເອົາໂລດ ມັນໜ້ອຍດິ. ເອົາກໍຜູກແຂນ. ເອີ ໂອເຄ ຂ້າງນີ້ເນາະ ຂ້າງນີ້ບໍ່? ໂດຍ. ເອົາແລ້ວ ຕໍ່ພະເດບໍ່? ແຂນໃຫຍ່ ກໍວ່າໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂດນ ກູຕະແຄວໄປ. ຂໍໃຫ້ ໂດຍ ເດີ ໄປທາງໃດກໍຂໍໃຫ້ມີຄົນຮັກຄົນແພງ. ໂດຍ ບໍ່ເປັນຫຍັງເນາະ. ອັນພໍ່ແມ່ເຈົ້າເດ? ເພິ່ນບໍ່ຢູ່ ເພິ່ນບໍ່ວ່າງບໍ່? ເພິ່ນຢູ່ໃສ? ຢູ່ລຸ່ມ. ຮ້ອງເພິ່ນມາດູ. ຊິຜູກແຂນໃຫ້ ອ້າຍຊິຜູກແຂນໃຫ້ຄອບຄົວເດ້. ແມ່ນ ຊິຜູກແຕ່ຜູ້ດຽວມັນກໍບໍ່ແມ່ນ. ຮ້ອງເພິ່ນມາ ທັງແມ່ລາວຫັ້ນແຫຼະ ແມ່ລາວພ້ອມ ພໍ່ລາວພ້ອມ. ເອີຍ ໄປຖາມ ຮ້ອນນະພີ່ນ້ອງ ມື້ນີ້ກະພາກໆເລີຍ. ຖອຍໄປ ຖອຍໄປແລ້ວບັດ. ເອົາ ຄິດ ໃຫຍ່ກັນເນາະ ເຈົ້າກັນເນາະ. ເອົາແລ້ວ ໂທຂ່າວແມ່ຢູ່ບໍ່ລະ? ຫະ? ໂທບອກແມ່ຢູ່ບໍ່? ໂທບອກແລ້ວ. ເພິ່ນວ່າແນວໃດ? ວັນນີ້ໂທໃຫ້ທາງນ້ອງມາ ທາງນ້ອງເພິ່ນວ່າບໍ່ໄດ້ມາ ບໍ່ມີຄົນມາສົ່ງ. ແມ່ເຈົ້າຮູ້ຢູ່ບໍ່? ລາວກໍຮູ້ແຫຼະ ຂ້ອຍເວົ້ານຳແມ່ຂ້ອຍນີ້. ລາວວ່າແນວໃດ? ແຕ່ລາວວ່າມາບໍ່ໄດ້. ຄັນ ຈັກຊິເວົ້າແນວໃດເນາະ ເຂົ້າໃຈຢູ່ພີ່ນ້ອງ ຄັນລາວກໍຄືຊິຢາກມາຢູ່ແຫຼະ ອ້າຍເບິ່ງຫັ້ນເນາະ. ຄັນວ່າມັນປະຕິດຈັງພີ້ ກໍຄືສ້າງໃຫ້ແຕ່ນ້ອງພັນຢູ່ປ່າຢູ່ດອນ ນ້ອງເພິ່ນຢູ່ຜູ້ດຽວ ລາວກໍຄືຊິມາ ແຕ່ວ່າພັດມີ ນ້ອງພັນມາຢູ່ນຳພໍ່ ແມ່ນ ຢູ່ນຳພໍ່ ລາວພັດບໍ່ກ້າມາເລີຍ. ນ້ອງເຈົ້າກໍຂ່າວແລ້ວ. ໂດຍ. ກໍຢ່າແລ້ວ ແຕ່ວ່າໂທບອກເພິ່ນແລ້ວແມ່ນບໍ່? ໂດຍ. ໂທບອກແລ້ວ ແຕ່ລາວບໍ່ໃຫ້ເລີຍ. ຊິໃຫ້ຈັ່ງໃດ? ໂອ້ຍ ມີແຕ່ຈ້າ ອ້າວ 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 ໃນເຍຕະລາ ໃນເຕືອເອດເດີ. ດິນຂອງກ້ວຍ. ມີແຕ່ກ້ວຍກະປຽດ ເຕືອເອົາໄປນັ້ນ. ມານັ່ງນຳກັນພີ້ແຫຼະແມ່ ມານັ່ງໃກ້ໆລູກສາວພີ້ ມາ ມາພໍ່ມາ. ກຳລັງນ້ຳຕາຊິອອກແລ້ວ ກິນນີ້ບໍ່ໃຫ້ກະຢ່າ. ມັກຂະໜາດເນາະ. ມື້ສັນວັນດີ ມື້ງາມ ພີ່ໆນັ່ງພີ່ພໍ່. ມັກຂະໜາດເນາະ. ເສື້ອລາຍນີ້ ຕົ້ນອີກ ໂອ້. ດຶງສົ້ງຂຶ້ນໃຫ້ລຸງແດ່ນະ. ດຶງສົ້ງຂຶ້ນກ່ອນ. ໂອເຄ. ລົງໄປລົງນະ ແສງນີ້ບໍ່ໄດ້ແຈວລະ. ຂຶ້ນນອນເລີຍບໍ່ມາແລງນີ້? ໂດຍ. ເຈົ້າ. ມັນຮ້ອນປະທູເລີຍເນາະນີ້ເນາະ. ພີ່ນ້ອງເອີຍ ອາກາດພັດຮ້ອນຊ້ຳ. ມັນຊິບໍ່ນອນວີກັນໄປທຶກ ດຶກກະທຶກບໍ່? ແບບມັນມີຫ້ອງອຳ ແລ້ວກໍເປີດປະຕູ. ເປີດກໍຮ້ອນຄືເກົ່າ. ໂອ້ ຮ້ອນ. ຄັນຍາມ ຄັນຊິເດິກໆນະໄດ້ຢູ່. ຈັກໜ້ອຍມັນກໍເຢັນແລ້ວເດ້. ກະຢ່າແລ້ວ ໃຄກວ່າຊິໄປນອນຢູ່ເຮືອນເກົ່າເນາະ. ເຈົ້າ. ພີ່ນ້ອງເອີຍ ຕອນນັ້ນຊິເຮັດແນວໃດ? ຕອນນັ້ນມ້າງເລີຍບໍ່? ມ້າງ. ເຮັດຢູ່ ໄປເຮັດເຮືອນຄົວກໍໄດ້. ເຮັດເຮືອນຄົວ. ໄປເຮັດເຮືອນຄົວກ່ອນກໍໄດ້. ເຈົ້າ ແມ່ນ. ທ່ຽວໄປໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນກ່ອນກໍໄດ້. ໄດ້. ເຮັດຢູ່ເຮັດກິນຢູ່ຫັ້ນກໍພໍດີແລ້ວ ມັນຈັ່ງບໍ່ ເຮົາເຮັດປູເຮັດປາເຮັດອີ່ຫຍັງ ມັນກໍຈັ່ງບໍ່ຄາວໃກ້ເຮືອນເຮົາຫັ້ນນະ. ແມ່ນ. ເຮົາກໍວ່າຄັກຢູ່ເນາະ. ແມ່ນ. ເຮົາເຮັດກິນຢູ່ພຸ້ນ. ແມ່ນ. ກໍໂອເຄກວ່າ ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນເລີຍ. ເຈົ້າ. ມັນກໍຈັ່ງບໍ່ຄວັນຖືກອັນນີ້ເຮົາ ພີ່ນ້ອງເອີຍ. ຢູ່ຫ້ອງນີ້ເຈົ້າເນາະ? ເຈົ້າ. ນອນຢູ່ຫ້ອງນີ້. ແມ່ນແລ້ວ. ນອນຢູ່ນຳກັນ ອັນ ຝ້າຍບໍ່ຕູ້ ເອົາມາ ມາ ມາ. ບໍ່ມີ ບໍ່ມີເນາະ ຝ້າຍບໍ່ມີ. ບໍ່ມີແຫຼະ. ນີ້ ນີ້ ນີ້. ສະແດງວ່າເຮັດເດ້ ອັນນັ້ນກໍມີຢູ່. ສະແດງວ່າເຮັດຝ້າຍໜ້ອຍອີ່ຫຼີ ຟັງເວົ້າ. ຄົນຫຼາຍບໍ່ລະມື້ເຊົ້າ? ຫຼາຍ ກະຈາຍລະເມືອ. ໄປນຳ ເມືອໄປນຳ. ເຂົາຜູກແຂນນະກໍບໍ່ຫຼາຍປານໃດ. ພໍຢູ່ພໍກິນຢູ່ຕິ ແນວຢູ່ແນວກິນ? ພໍ ແມ່ນ. ເຮັດຫຍັງ ເຮັດ ບໍ່ ສອນອອດປະດີໄວ້. ຢ່າເພິ່ນດອກ. ເອົາລະ ເອົາໄປກິນ ບໍ່ເປັນຫຍັງ ເອົາໄປກິນ ອ້າຍບໍ່ກິນ ບໍ່ ບໍ່ກິນແຕ່ອ້າຍ ກິນຕະຫຼອດ ຈະເອົາໄປກິນໂລດລູກ ເອົາໄປກິນໂລດ ເອົາໄປກິນໂລດເດີ. ໜ້າກັບປາອ້າຍເດ້. ຕະກູ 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 ນັ່ງລົງ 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 ໂອເຄ ໂອເຄ ຕະກູ ອ້າຍ ອ້າຍຂັດສະໝາດໄດ້ປານນີ້ ນັ່ງຍາກ. ນະ ຊິຜູກແຂນໃຫ້. ອັນນີ້ເປັນເງິນຂອງ ເປັນເງິນຂອງພໍ່ໄພວັນເດີ ຊື່ດຽວກັບລາວ ຜູ້ເພິ່ນຊ່ອຍຊຸມເຈົ້າຫັ້ນແຫຼະ ຊ່ອຍນ້ອງພັນຫັ້ນແຫຼະ. ເຈົ້າ. ພໍ່ເພິ່ນຊ່ອຍນ້ຳໃນນີ້ກໍແມ່ນຂອງເພິ່ນ ທີ່ເຮົາຊື້ມາໃຫ້ມື້ວານນີ້ ແລ້ວເພິ່ນຝາກເງິນມາຜູກແຂນນ້ອງພັນ ແບ່ງໃຫ້ຜູກແຂນນ້ອງພັນນຳແດ່ ຜູກແຂນເຈົ້ານຳແດ່ ຜູກແຂນນ້ອງພັນ 400,000 ເດີ. ມາ ນ້ອງພັນມາ ຊິຜູກໃຫ້ເຈົ້າຂອງເຮືອນກ່ອນ ມາ ຂ້າງໃດກໍໄດ້ ມາ ໂອເຄ ໂອ້ ສັ່ນອີ່ຫຼີນີ້. ເອົາ ຍິນດີນຳເດີ ຫຼ້າເດີ ໄດ້ເຮືອນໃໝ່ ໄດ້ເຮືອນງາມ ເຮືອນຫຼັງນີ້ຢູ່ແລ້ວກໍໃຫ້ເປັນເຮືອນຄ້ຳເຮືອນຄູນ ໃຫ້ຢູ່ແລ້ວກໍໃຫ້ຮັ່ງໃຫ້ມີ ໃຫ້ຈະເລີນຮຸ່ງເຮືອງເດີ ໃຫ້ເປັນເຮືອນຮັ່ງເຮືອນມີ ເຮືອນລ່ຳເຮືອນລວຍເດີຫຼ້າເດີ. ໂດຍ ມາ ຊິຜູກໃຫ້ພໍ່ບາດນີ້. ຕໍ່ ສັບຊີ້ນປົງໆ ຢູ່ທາງນັ້ນກໍແມ່ນບໍ່? ຄືຊິແມ່ນຜັກຊີ້ນເບິ່ງຊົງ. ຢ່າຄິດ ຢ່າຄິດເຂົ້າຂ້າງເຈົ້າຂອງໄດ້. ນັ້ນແຫຼະ ວ່າຂະໝານຄືຈັກ ວ່ານີ້ລະ. ມາ ອ້າຍມາ ທາງເຈົ້າກະຜູ້ເປັນຫົວໜ້າຄອບຄົວເດີ ນີ້ກະ ເຈົ້າ ເຮືອນຊານນີ້ເພິ່ນເຮັດໃຫ້ລູກສາວເຈົ້າ ກໍສ່ຳເຮັດໃຫ້ເຈົ້ານຳຫັ້ນແຫຼະ ເຮັດນຳກັນ ຢູ່ນຳກັນເດີ. ເຈົ້າ. ເຮັດໃຫ້ລູກສາວຢູ່ແລ້ວກໍໃຫ້ເບິ່ງໃຫ້ແຍງເອົານີ້ແຫຼະເດີ ບົວລະບັດ ເຈົ້າ ພັດສີເອົາ ຢູ່ແລ້ວກໍໃຫ້ຮັ່ງໃຫ້ມີ ໃຫ້ນຳເງິນນຳທອງເຂົ້າມາເຮືອນເດີ ໃຫ້ເປັນເຮືອນຮັ່ງເຮືອນມີ ເຮືອນຄ້ຳເຮືອນຄູນເດີ ອ້າຍເດີ. ເຈົ້າ. ເອີຍ ເອົາ ມາ ເອີຍ ມາ ຊິຜູກແຂນໃຫ້ ທາງເອື້ອຍລາວຊື່ແນວໃດເກາະ? ລືມຊື່ເຈົ້າ. ແດງ. ເອື້ອຍແດງບໍ? ໂດຍ. ໂອເຄ. ອ້າຍບອກຢູ່ໃຫຍ່ ຊຶມຢູ່ຕະຫຼອດທາງນີ້ກໍໄດ້. ມາ ໂອ້ຍ ໂອເຄເດີເອື້ອຍເດີ ເອົາ ຍິນດີນຳເດີ ຊິໄດ້ຂຶ້ນນອນເຮືອນໃໝ່ແລ້ວມື້ແລງ ໃຫ້ຢູ່ດີມີແຮງເດີ ຂຶ້ນນອນແລ້ວກະໃຫ້ລ່ຳໃຫ້ລວຍເດີ ໃຫ້ຮັ່ງໃຫ້ມີ ເຮືອນຫຼັງນີ້ກະຢູ່ແລ້ວກະໃຫ້ໂຊກໃຫ້ໝານເດີ. ນອນມື້ແລງກໍຝັນເຫັນເລກກໍບອກເຮົາແດ່ມື້ອື່ນເດີ. ສາທຸ. ສາທຸ. ມາແມ່ຕູ້ ມາ ເຮົາຊິຜູກແຂນໃຫ້ ມາ ຍ່າງເຂົ້າມາເຈົ້າ. ເຕີບໍ່ໄດ້ເບະ. ມາໂລດ ມາ ບໍ່ເປັນຫຍັງ ຊິຜູກແຂນໃຫ້ ບໍ່ໄດ້ແລ້ວ ຂາດລາວບໍ່ໄດ້ແລ້ວ ຜູ້ໃຫຍ່ໃນເຮືອນນີ້ກໍໄດ້. ເອົາແມ່ຕູ້ຂຶ້ນມານອນນຳກໍໄດ້ ມື້ແລງເດີ. ຄືວ່າລາວນອນບໍ່ໄດ້ເນາະ ຖາມໄດ້ມື້ນີ້. ນອນໃນໃຈກໍນອນ ບໍ່ໄດ້ເດ້. ບໍ່ ຖ້າພໍ່ຕູ້ ໄດ້ຢູ່ ຄັນນອນໃນນີ້ ພໍ່ຕູ້ນະໄດ້ ມັນອອກນີ້ບໍ່ໄດ້ນອນໃນ ນອນໃນລະບໍ່ໄດ້ ບໍ່ໄດ້. ມັນຮ້ອນບໍ່? ບໍ່ແມ່ນ ບໍ່ ໃນນີ້ບໍ່ຍາວ ອັນແມ່ຕູ້ນັ້ນລາວມາຢູ່ນຳຜົວເດ້ ລາວເປັນໄພ້ ເປັນໄພ້ແລ້ວ ລາວເປັນໃນນາມໄພ້ແຫຼະ ແຕ່ມານອນຫ້ອງນີ້ລະໄດ້ບໍ່ຕູ້? ນອນຫ້ອງນີ້ລະໄດ້ ແຕ່ມານອນຫ້ອງເທິງບໍ່ໄດ້ ແຕ່ແຄ່ວ່ານອນຢູ່ທາງສູງບໍ່ໄດ້ນະ ເມື່ອຍເນາະ ເມື່ອຍກໍບໍ່ໄດ້ແລ້ວ ນອນທັງລູກທັງຫຼານກໍບໍ່ໄດ້. ໄດ້ ບໍ່ແມ່ນວ່າໄດ້ ແຕ່ມັນມີຂອບເຂດຂອງມັນຢູ່. ນີ້ເດ້ ຕາມອັນນີ້ກັນ ນອນຢູ່ພີ້ໄດ້ ຄືເອື້ອຍລາວນີ້ກໍຊິມານອນພີ້ກໍບໍ່ໄດ້ອີກ ບໍ່ໄດ້ແຫຼະ ເປັນ ແຕ່ພໍ່ໄດ້ ພໍ່ໄດ້ ພໍ່ໄດ້. ແມ່ນ ຢູ່ເຮືອນຂ້ອຍແບບ ເຮືອນແມ່ເຖົ້າຂ້ອຍລະປະເບິດ. ໂອ້ ທາງບ້ານເຮົານະມັນແນວໃດກໍໄດ້ ມັນບໍ່ຄືກັນ. ຫ້ອງແມ່ເຖົ້າ ແມ່ເຖົ້າຂຶ້ນໄປແລ້ວບໍ່? ມີແຕ່ຂ້ອຍ ສະບາຍເນາະ ສະບາຍ. ແມ່ເຖົ້າ ແມ່ເຖົ້າເຮົາຂຶ້ນໄປເບິດເລີຍ. ບໍ່ຍາກດອກທາງເຮົານະ. ບໍ່ໄດ້ຖືຫຍັງ ມັນບໍ່ຄືກັນນະລູກເອີຍ. ເອົາໄປໂລດເນາະ. ມືກໍມີແຕ່ ເອີຍ ຊິເປັນໄປທາງໃດມືເຮົາກໍບໍ່ ບໍ່ໄດ້ລ້າງ. ລອກຄືກັນນີ້ນະ ຂະໜາດວ່າບໍ່ໄດ້ກ່ຽວເຂົ້າກ່ຽວນ້ຳກັນ. ວ່າໄດ້ ມັນຈະຂັດເລີຍ ອັນນີ້ມັນຈະແຕກອັນນັ້ນນີ້. ເອົາ ພຸກ ແຕກ ເຂົ້າໄປເລີຍ ມັນໄປເລີຍ. ໜ່ວຍຕາກໍໄປ ຊ່າງກໍໄປມາເລີຍ. ມາ ເຮົາຊິຜູກແຂນໃຫ້ເດີແມ່ຕູ້ເດີ. ນີ້ກໍເປັນແມ່ຕູ້ ເປັນຜູ້ໃຫຍ່ຢູ່ໃນເຮືອນໃນຊານນີ້ ພີ່ນ້ອງເອີຍ. ມາ ເອົາເດີແມ່ຕູ້ເດີ ທາງແມ່ຕູ້ກະໃຫ້ຢູ່ນຳລູກນຳຫຼານໄປດົນໆໄດ້ເດີ ເຈົ້າກໍໄດ້ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ເປັນທີ່ເພິ່ງຂອງລູກຂອງຫຼານ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ຢູ່ນຳລູກນຳຫຼານນີ້ແຫຼະໄປດົນໆ ໃຫ້ເບິ່ງແຍງລູກຫຼານຕໍ່ໄປເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີຕູ້ເດີ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ອາຍຸໝັ້ນຂວັນຍືນເດີ. ເອີຍ ໂອ້ຍ ແມ່ກໍຜູກມາເດີ ແຕ່ເລີນະປະຕະ ເດີ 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 ນີ້ຢູ່ ຈະດີເດ້. ມາ ເຈົ້າ ກູຈະເອົາໄປ ເຈົ້າ ເດີ ກູຈະເອົານາວນີ້ ຕາ ກູເປຍອອນ ຈະເຕນະ ຕື່ນນະເຊາະນະໂຊຍກັນເລີຍ ອັນມັນຍືນເດີ. ໂອ້ລະ ແນ່ນະຂຶ້ນນະ ດີແຮງເດີ ກ່ອນເລີຍ ກ່ອນເລີຍ. ວ້າວ ວ້າວ ຮະລູກ ໄດ້ຢູ່ໄດ້ເຮົາ ກ່ອນເລີຍ ກ່ອນເລີຍລູກ ຈື່ບໍ່? ເອີຍ ເອີຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີລູກເອີຍ ໃຫ້ມີອາຍຸໝັ້ນຍືນ ສຸຂະພາບພະລັງໄດ້. ເອົາຈະຕາອາແຕ່ເນື້ອຫັດ ຕະຫຼອດປອດໄພເດີລູກເອີຍ. ຢ່າໄດ້ບັດ ບໍ່ເບິ່ງໄດ້ບັດ ພໍແລ້ວ. ມີແຕ່ຄົນຮັກຄົນແພງຂຶ້ນທາງເໜືອທາງໃຕ້ກໍໄດ້ ຢູ່ດີມີແຮງ. ເອີ ຕົກເກືອ ຕົກເກືອ ສາທຸ ນອນຫຼັບນອນຕື່ນໄດ້ເງິນແສນ ແບນພາເມືອໄດ້ແກ້ວມະນີໂຊກ ໂທດຢ່າເຂົ້າຜ່ານລູກເອີຍ ມານຫາຢ່າມາບຽດ ຂໍໃຫ້ໝັ້ນສະເໝີໄມ້ແກ່ນ ຂໍໃຫ້ແໜ້ນດັ່ງຫີນກ້ອນ ຂໍໃຫ້ຕັ້ງຊອນລອນຂຶ້ນດັ່ງພະທາດພະນົມເດີລູກເດີ ໃຫ້ມີຄົນກົ້ມເຂົ້າແຫວ້ກາບ ນັບແຕ່ວັນນີ້ໄປຫາວັນໜ້າ ລູກໄດ້ເຊີໄດ້ສວຍ ລູກທ່ານມາເຊົ່າ ຂໍໃຫ້ໄລ່ຂ່າວຕອນແລງ ກັບລູກກັບເມຍ ໃຫ້ຢູ່ດີມີແຮງເດີລູກເດີ ຕົກໃຕ້ໃຫ້ລູກພົບບໍ່ເກືອ ຕົກເໜືອໃຫ້ລູກພົບບໍ່ເງິນບໍ່ທອງເດີລູກເດີ ໃຫ້ໝັ້ນໃຫ້ຍືນ. ສາທຸ ໂດຍ. ຕົກໃຕ້ໃຫ້ພໍ່ບອກ ເອົາເກືອໄປຂາຍເອົາເງິນຄືເກົ່າ ເປັນຄວາມລາວຢູ່ເດ້ເຖົ້າເອີຍ. ວ່າແລ້ວ ໃຫ້ພົບບໍ່ເງິນບໍ່ຄຳ ແລະມີແຕ່ຄວາມສຸກເລີຍ ໄປຕໍ່ໄປເດີ ເກີດຊາດໜ້າກໍໃຫ້ມີຄວາມສຸກອີກ ໄດ້ຊ່ວຍຫຼາຍບ່ອນຫຼາຍທີ່ເດ້ ໄດ້ຝາກໄວ້ເດີລູກເດີ ລູກມັນໄປຝາກເອົາໄວ້ຄູ່ບ້ານ ໄມ່ຈະຊິໄດ້ເນາະ ນາງແປະຈະ ແລະລູກໄດ້ຊາດໜ້າ ປຽນນະຕະຈະອັນຕຣິມນັນນົມອະເຕຣວຍຣວຍ. ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊົມ ໃຫ້ເບິ່ງແຍງ. ໂດຍ. ເນາະ. ແບະ ໂກກະທັດອະປະ ກະທັດອະປະ ເຈີງກອງ ບໍ່ໄດ້ກັນຮອດເລີຍ ຫັດປະ ຫັດອະປະ ເຈີງ. ໂດຍ ຂອບໃຈຫຼາຍ ໆ ເປັນພໍ່ເປັນແມ່ເບິ່ງແຍງລູກເຕົ້າຄືເກົ່ານີ້. ໂດຍ ໂດຍ. ໄປທາງໃດກະໃຫ້ເປັນພໍ່ ພໍ່ແທ້ເດ້. ເບະ ເບະ ອາກີ ກະເຕາະດອຍ ໃຫ້ຜູ້ນີ້ເປັນລູກສາວເຮົາບໍ? ເອີ ລູກສາວແຫຼະ ເບິ່ງໄປ ສະນັ້ນວ່າພົກຕາມເນີເມືອງຕາມນາກັນເອີຍ ໃຫ້ເບິ່ງແຍງແດ່. ໂດຍ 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 ໂດຍ. ນັ້ນກໍວ່າເບິ່ງແຍງຄືພໍ່ຄືອ້າຍຄືນ້ອງ. ເອີ ຮັກແພງກັນ ຮັກແພງເລີຍ ຄືນ້ອງຄືນຸ່ງຫັ້ນແຫຼ້ວ. ຕໍ່ໄປກໍມີຫຍັງກໍອັນນັ້ນກັນ ໂທຫາກັນ ຖາມຂ່າວກັນ ມີຫຍັງກໍໄດ້ ເບິດຄູ່ຄົນຫັ້ນແຫຼ້ວ ອ້າຍຍາວ ອ້າຍຫຍັງນັ່ງນຳນີ້ ໝົດທີມງານ ໝົດໝູ່ຄູ່ຄົນ. ໂດຍ ໂດຍ ໝົດລູກເອີຍ ໂຈອັນມາຊ່ວຍທ່ຽວມານີ້ ໃຫ້ມີຄວາມສຸກໄປຕະຫຼອດ. ດີໃຈນຳແຫຼະ ເຮົາກໍໄດ້ຕູ້ເອີຍເນາະ ກັນກັບລູກກັບເມຍທາງບ່າວຕຽງກໍໄດ້ເດີ ລູກເອີຍ ໃຫ້ຢູ່ດີມີແຮງເດີ. ໂດຍ. ກິນເຂົ້າກັນເດີ ເກັບແຮງ. ໂດຍ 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 ໂດຍ. ໃຫ້ເປັນຄູ່ຜົວເມຍຕະຫຼອດຊີວິດເດີ ໄປໜ້າກໍຢ່າລືມລູກລືມເມຍເດີລູກເດີ. ຄັນຫາ ແຮງເດີ. ໂດຍ. ຢ່າມັກໜ້າ ຢ່າລືມສູ່ຜູ້ເກົ່າຫຼັງເດີລູກເດີ. ຢ່າລືມເມຍຜູ້ຕ່າງເຮືອນເດີ. ທຸກເນາະ ຕາຍ ຕາຍຍັງເດ້ ພີ່ນ້ອງເອີຍ. ເອົ້າ ເຊີນພີ່ນ້ອງເອີຍ ຖ້າຜູ້ຕາຍເສຍດາຍຜູ້ຍັງ ບໍ່ແມ່ນເງົາບັດນີ້ ບໍ່ແມ່ນມາຕຸ ເວົ້າໄປນີ້ກໍໄດ້. ເອົາແລ້ວ ຈຳນັ້ນແລ້ວ ເອົາໄປ ນີ້ ລຸກຂຶ້ນ ແນວຕາຈານ ເມຍຢູ່ເຮືອນ ຫຼັບງ່າຍແທ້. ກໍໄດ້ແລ້ວ ເອົາລູກໄປນອນກ່ອນກໍໄດ້ ເອົາໄປນອນກ່ອນໄດ້ ເຮົາຄຸຍກັບນ້ອງ ເອົາລູກ ບໍ່ ເອົາອີນາງໄປນອນກ່ອນກໍໄດ້ວ່າແມ່ເນາະ ນະ ໄປນອນກໍໄດ້ ດຽວເຮົາຄຸຍກັບນ້ອງພັນກ່ອນກໍໄດ້ ບໍ່ເປັນຫຍັງ ລົດຕູ້ ໂດຍ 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 ບໍ່ເປັນ ຂອບໃຈ ຂອບໃຈ ຢ້ານລູກຫັ້ນວ່າ ໄດ້ແຫຼະ ພໍເຫັນອີນາງເພິ່ນນອນຫັ້ນນະ ແຕ່ກໍວ່າເອົາໄປກິນໂລດນາງ ເອົາໄປກິນໂລດລູກ. ເອົາເພາະຂ້າກຽມແນວຈ້າ ກຽມນະ ກຽມນະກິນ ໂອເຄ ຈື່ແລ້ວ ຈື່ແລ້ວ ບໍ່ໄດ້ແມ່ນແນວກິນເດ້ລູກເອີຍນະ ແນວບໍ່ ເບື່ອເດີ. ຄືນ້ຳມັນລົດ ມັນລົດໄຖເດ້ນະ ລົດຈ້າ ກຽມແນວຈ້າ ກິນນະກິນ ໂອເຄ ຂໍອະນຸຍາດນັ່ງຂັດຕະໝາດ ນັ່ງຂັດຕະໝາດຄືອ້າຍນີ້ກໍໄດ້ ບໍ່ເປັນຫຍັງ ສະບາຍມາກ. ບໍ່ຖື ເພິ່ນບໍ່ຖືດອກ ເພາະວ່າມັນເມື່ອຍໄດ້ນັ່ງແບບນັ້ນກະພີ່ນ້ອງເອີຍ. ນັ່ງແບບນີ້ກໍໄດ້ ນັ່ງໂລດນະ ນັ່ງແນວໃດກໍໄດ້ ອັນນີ້ລະເອົາໄວ້ ຜິດຄູ່ຂອງເຂົາໂຕ ເກັບໄວ້ໂລດ. ອັນນີ້ກໍຫາ ສັນຫາແຕ່ຄຳໃນເວົ້າ. ລະວັງເດີ ຂອງຍ້ອນເຂົາໂຕເດີ ນັ່ງບໍ່ຖືກ. ເອົ້າ ພີ່ນ້ອງເອີຍ ສຸດທ້າຍ ທ້າຍສຸດເນາະ ທາງບ່າວລີກະ ຍັງຊິມີຄຳເວົ້າຄຳກ່າວນຳນ້ອງພັນເພິ່ນຢູ່ ພີ່ນ້ອງເອີຍເນາະ ຍັງບໍ່ຈົບ. ອັນໄຟເດ້ ເຂົ້າມື້ໃດນະ? ກໍຍັງບໍ່ຮູ້ໃດ ບາງທີກໍເດືອນໜຶ່ງນີ້ແຫຼະ. ລຸງໜວດບໍ່ ເພິ່ນມີເງິນ ໂດຍ ເພິ່ນສັ່ງແບບເພິ່ນບອກແລ້ວບໍ່? ໂດຍ ທາງລຸງໜວດ. ເຈົ້າ ເຈົ້າ ດຶງມາແຕ່ນີ້ເລີຍຕິບໍ່? ນີ້ໃກ້ໆນີ້ບໍ່? ໝໍ້ແບ່ງນີ້ເລີຍບໍ່? ບາງທີກໍໝໍ້ແບ່ງນີ້ແຫຼະ. ແຕ່ວ່າໄຟອີ່ຫຍັງກໍມີເບິດແລ້ວພີ່ນ້ອງ ແຕ່ວ່າສ່ວນຫ້ອງນ້ຳຫ້ອງຄົວອີ່ຫຍັງນະບໍ່ມີເນາະ. ໂດຍ. ກໍໂອເຄແລ້ວ ໄດ້ສ່ຳນີ້ແລ້ວກໍໄດ້ ມີໄຟແລ້ວກໍມີພັດລົມເປີດ ມີຕູ້ເຢັນໃຊ້ ສ່ຳນີ້ແຫຼະພີ່ນ້ອງ ເຮືອນຊານເຮົາຢູ່ກໍໄດ້. ບາງຄົນໄປເຮັດວຽກເຮັດງານຢູ່ໄທ ຢູ່ຈາກພໍ່ຈາກແມ່ ຈາກບ້ານຈາກເມືອງໄປຫຼາຍຟ້າຫຼາຍປີ ກໍຍັງບໍ່ມີໂອກາດຊິໄດ້ສ່ຳນີ້ໄດ໋ ເວົ້າອີ່ຫຼີເນາະ. ກໍເວົ້າ ບໍ່ໄດ້ເວົ້າໄປໄກນີ້ແຫຼະ ບ່າວຍາວນີ້ກໍລາວກໍຍັງຢູ່ນຳພໍ່ເຖົ້າແມ່ເຖົ້າ ຍັງບໍ່ມີເຮືອນຊານເປັນຂອງເຈົ້າຂອງລາວກໍໄດ້. ມີຢູ່ ຮະ? ມີຢູ່ຕິ. ເວົ້າພື້ນວ່າເວົ້າ ນະ ປັດຈຸບັນນີ້ນະ ປັດຈຸບັນນີ້ຍັງບໍ່ມີ. ເປັນພໍ່ເຖົ້າແມ່ເຖົ້າ ຜູ້ທີ່ມາຊ່ອຍເຈົ້າແທ້ໆນີ້ໄດ໋ລະ ເພິ່ນກໍຍັງບໍ່ໄດ້ມີເຮືອນຢູ່ໄດ໋ ເວົ້າອີ່ຫຼີ. ໂດຍ. ລາວຢູ່ນຳພໍ່ເຖົ້າແມ່ເຖົ້າລາວໄດ໋ ເວົ້າຍັງບໍ່ໄດ້ມີ ທີ່ນອນໃຫຍ່ໆຄືຂອງເຈົ້ານີ້ ລາວກໍບໍ່ໄດ້ມີໄດ໋. ລາວເຫັນລາວກໍຍັງເວົ້ານຳອ້າຍຢູ່ກີ້ນີ້ວ່າ ໂອ້ຍ ສະອອນທີ່ນອນນ້ອງພັນລາວໃຫຍ່ແຮງ ທີ່ນອນເຮືອນລາວກໍຍັງບໍ່ໄດ້ມີຄືເຈົ້ານະ. ອັນນີ້ມັນກະ ມັນເປັນບຸນໃຜບຸນມັນ ແລ້ວກະຄືເຈົ້ານີ້ກະຖືວ່າໂຊກດີນະ. ໂດຍ. ມີຜູ້ໃຫຍ່ເພິ່ນມອງເຫັນ ແລ້ວກະບຸນມາພາສົ່ງ ເພິ່ນໄດ້ ແທບຈະວ່າໄດ້ທຸກສິ່ງທຸກຢ່າງຊະພີ່ນ້ອງ. ເຮືອນນີ້ກະເຮົາເຮັດເບິດ 80 90 ລ້ານພຸ້ນບໍ່ຈັກບໍ່. ກໍຄັນຊິໄລ່ເບິ່ງກໍຄັກ ກໍເບິດຫຼາຍເຕີບຢູ່ເດ້ ເບິດຫຼາຍສິບລ້ານຢູ່ ເບິດຫຼາຍເຕີບພີ່ນ້ອງເອີຍ. ກໍມີແຕ່ຕໍ່ໄປກໍອາຊີບເຈົ້າ. ໂດຍ. ເຈົ້າຫາເງິນດຳລົງຊີວິດຕໍ່ໄປ ບາດນີ້ເຈົ້າຊິເຮັດຊິຫາແນວໃດກໍຄິດຄົ້ນເບິ່ງບ້ານເມືອງເຮົາ ຫຼືວ່າຊິເຮັດແນວໃດ ຫຼືວ່າວາງແຜນໄວ້ແນວໃດຈັ່ງໃດ? ຖ້າແລ້ວກ່ຽວເຂົ້ານີ້ ບາງທີກໍລົງວຽງຕໍ່. ຊິໄປວຽງຕໍ່? ໂດຍ. ບໍ່ຄິດຮອດບ້ານບໍ່ຊະ? ກໍຄິດຮອດຄືກັນແຫຼະ. ໄດ້ເຮືອນໃໝ່ແລ້ວ ຊິໄປປະເຮືອນໃໝ່ບາດນີ້ເນາະ. ບໍ່ວ່າແຕ່ລາວ ຂ້ອຍກໍຈັກຄືກັນ ຈັກ ຫຼາຍຄົນກໍຈ່າຢູ່ເດ້. ອາຈານລາວກໍວ່າຢາກໄປກຸງເທບ ກຸງທາບຄືກັນໄດ໋ ຈ່າຢູ່ເດ້ ຈ່າແລ້ວເດ້ ມັນບໍ່ໄຫວເດ້ຊະ. ຢູ່ບ້ານເຮົາກໍໄດ້ ຕັ້ງໃຈໄວ້ວ່າ ຖ້າມັນຢູ່ບ້ານມັນບໍ່ມີທາງເຮັດ ທາງທຳ ແນວເຮັດແນວໄປແລ້ວ ເຈົ້າຊິໄປວຽງ? ໂດຍ ກໍຖ້າແບບມີເພິ່ນແບບທາງວິກກໍຢູ່ເຮືອນ. ຖ້າພໍມີແນວເຮັດນີ້ກໍຊິຢູ່ບ້ານໄປ. ໂດຍ ຢູ່ ບໍ່ຢາກໄປເມືອງໄກແລ້ວ. ຄິດຮອດບ້ານ ຄິດຮອດພໍ່ແມ່ເນາະ. ໂດຍ. ເຮືອນກໍພໍມີຢູ່ແຫຼະ ກໍພໍຫາເງິນໄດ້ໃຊ້ຫັ້ນແຫຼະ ໃຫ້ມັນທັນແຄ່ນັ້ນແຫຼະ ຫາເງິນຊື້ເຂົ້າເນາະ ຊື້ເຂົ້າຊື້ນ້ຳໄປ ພີ່ນ້ອງເອີຍ. ແລ້ວອ້າຍຖາມແດ່ ເປັນຫຍັງອ້າຍ ເຈົ້າຄືຢາກໄຫ້ກີ້ນີ້? ອ້າຍເບກໄວ້ຊື່ ບໍ່ໄດ້ເບກໄວ້ຊື່ເດ້ພີ່ນ້ອງ. ກໍແບບ ຄິດເຖິງເລື່ອງຫຍັງຈັ່ງວ່ານ້ຳຕາຢາກໄຫຼ? ແບບຜູກແຂນ ກະແບບບໍ່ມີນ້ອງມາຍິນດີຮ່ວມງານນຳ ກະຢາກໃຫ້ນ້ອງເພິ່ນມາຮ່ວມນຳ ແລ້ວກະແບບຕຳກັບໃຈຫັ້ນນະ ແລ້ວກະພໍດີໄຫ້ເລີຍ. ນ້ອງຄົນໃດ? ນ້ອງຜູ້ມາມື້ນັ້ນບໍ? ໂດຍ. ອ້າວ ເຈົ້າເຊີນເພິ່ນແລ້ວບໍ່ແມ່ນບໍ? ກໍເຊີນແລ້ວ ແຕ່ລາວຫັ້ນມາຜູ້ດຽວ ລາວບໍ່ທັນມາ. ແຕ່ແມ່ເຈົ້າກໍເຊີນແລ້ວ ແມ່ກໍບອກເພິ່ນແລ້ວ ແມ່ເຈົ້າ. ໂດຍ ເພິ່ນຢູ່ໃສດຽວນີ້? ລາວຢູ່ບ້ານ ລາວກ່ຽວເຂົ້າ. ເພິ່ນມາແລ້ວ ແຕ່ເຮັດຖ່ານຫະ? ມາແລ້ວ ຍາມວຽກລາວກໍມາ ຖ້າຍາມບໍ່ມີວຽກລາວກໍໄປເຮັດງານຖ່ານແຫຼະ ຖ້າບໍ່ໄປກໍບໍ່ມີເຂົ້າກິນເດ້. ລາວກໍ ຖ້າມີແບບຍາມແລ້ວວຽກແລ້ວງານກັນ ກໍຈັ່ງຄ່ອຍໄປຫຼິ້ນນຳລາວກໍ. ມີໂອກາດກໍໃຫ້ນ້ອງມາ ເອົານ້ອງມາຢູ່ນຳ ເພິ່ນມານອນໄດ້ລະວະ ຫ້ອງເຈົ້ານີ້? ນອນໄດ້ ໄດ້ເນາະ ຄັນໄວລຸ້ນນະນອນໄດ້. ໂດຍ. ແມ່ເຈົ້າກໍຄື ແມ່ບໍ່ໄດ້ ແມ່ເນາະ ແມ່ຜູ້ແມ່ແທ້ໆ ເພາະວ່ານ້ອງເພິ່ນນີ້ກໍອັນກັບເຂົ້າກໍມາ. ໂອ້ ແມ່ນຫຍັງອັນນີ້? ໂອ້ຍ ແຕ່ວ່າຣຽວເລີຍ. ໄດ້ແລ້ວ ຂອບໃຈຫຼາຍໆ ບໍ່ໄດ້ລ້າງເນາະ ໄດ້ແລ້ວ ໄດ້ແລ້ວ ໂອ້ຍ ບໍ່ຊີຣຽສນະ ໄດ້ແລ້ວ ໄດ້ແລ້ວ. ກິນແມ່ບໍ່ຍາວ ທັງເລີຍ. ໂອເຄແຫຼະ ບໍ່ ນັ້ນມັນ ນີ້ກໍຍືດຍາວແຫຼະ ພີ່ນ້ອງ ດຽວຊິໃຫ້ທາງອີ່ຫຼ້າເດີ ສຸດທ້າຍທ້າຍສຸດຂາດໃຜໄປບໍ່ໄດ້ ນອກຈາກຜູ້ໃຫຍ່ໃຈດີເພິ່ນເດີ. ໂດຍ. ຜູ້ໃຫຍ່ໃຈດີທີ່ເພິ່ນຊົດເພິ່ນຊອຍ ໄດ້ມາຮອດຊຸມື້ນີ້ກະຍ້ອນວ່າ ແຕ່ວ່າຄັນຊິໄລ່ໄປຍາວນີ້ ມັນກະຍາວເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ເລີ່ມແລກໆເລີຍ ມີບ່າວຍາວ ລຸງເຮີມ ບ່າວໄລ ບ່າວຕູນ ເຂົ້າມານີ້. ແລກໆນະ ບ່າວໄລຊວນເຂົ້າມາ ຊວນເຂົ້າມາໝູ່ບ້ານນີ້. ໂດຍ. ເພິ່ນໃຫ້ຄົນມາ ແບບວ່າ ເພິ່ນວ່າລາວມີພີ່ນ້ອງຢູ່ພີ້ແຫຼະ ໃຫ້ ໂດຍ. ໃຫ້ເຂົ້າມາຊ່ອຍແດ່ຫັ້ນນະ ຄົນຂາດແຄນຢູ່ພີ້ກະມີ ບ່າວໄລເປັນຄົນຊວນມາ ແລ້ວກະມື້ນັ້ນກະພາກັນມາສີ່ຫ້າໜຸ່ມ. ໂດຍ. ແລ້ວກະເປັນເຫດໃຫ້ໄດ້ພໍ້ນ້ອງພອນ ພໍ້ນ້ອງພອນ ແລ້ວກະຄືເຫັນນັ້ນແຫຼະ ເຮົາຊ່ອຍນ້ອງພອນຈົນແລ້ວ ແລ້ວກະຈົນເປັນເຫດໃຫ້ນາງເພິ່ນນີ້ກະມາ ຕໍ່ມາຈາກນ້ອງພອນ ແລ້ວກະມາຕໍ່ນ້ອງພັນນີ້ເລີຍພີ່ນ້ອງ. ແລ້ວກະເປັນເຫດໃຫ້ນ້ອງເພິ່ນນີ້ກະ ຜູ້ໃຫຍ່ໃຈດີມອງເຫັນ ແລ້ວກະໄດ້ເຮືອນໄດ້ຊານມາເທົ່າຄູ່ມື້ນີ້ແຫຼະ. ຄັນວ່າຊິໄລ່ມາແຕ່ແລກໆກະໄດ້ ກະມີແຕ່ໃຫ້ອ້າຍໃຫ້ເຈົ້າຂອບມົກຂອບໃຈເດີ ພໍ່ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນຫັ້ນແຫຼະ ໂດຍ ທີ່ຊົດຊ່ອຍເຈົ້າ ກໍຂອບຄຸນ ຈົນໄດ້ເຮືອນໄດ້ຊານ ພໍ່ໃຫຍ່ເບິດສູ່ຜູ້ສູ່ຄົນທີ່ມາຊົດຊ່ອຍລູກຫຼານ ກໍຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ພໍ່ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີ ໄປທາງໃດກໍຂໍໃຫ້ພົບບໍ່ເກືອ ໄປທາງເໜືອກໍຂໍໃຫ້ພົບບໍ່ເງິນບໍ່ທອງ ແລ້ວກະສິ່ງທີ່ສຳຄັນກໍຂໍໃຫ້ມີຄົນຮັກຄົນແພງ ແລ້ວກະໄດ້ຢູ່ກັບຄອບຄົວໄປດົນໆເດີພໍ່ເດີ ສາທຸ. ໂດຍ ສາທຸ. ແລ້ວກະຂອບບຸນຂອບຄຸນເດີທີມງານທຸກຄົນທີ່ມາ ອີ່ຫຍັງວະ ຖ່າຍທຳທາງນ້ອງຈົນໄດ້ ໂດຍ ເຫັນທຸກມື້ນີ້ກະ ໂດຍ. ຂໍໃຫ້ທີມງານທຸກຄົນກໍຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີ ຂໍໃຫ້ມີຄົນຮັກຄົນແພງເບິດສູ່ຄູ່ສູ່ຄົນ ແລ້ວກໍຂອບ ໃຈ FC ທຸກຄົນຫຼາຍໆເດີ ທີ່ມາຮັບຊົມຄລິບນ້ອງພັນຈົນໄດ້ເຖິງມື້ນີ້. ສາທຸ. ສາທຸ. ໄປພີ່ນ້ອງເອີຍ ຄລິບມັນກໍຍືດຍາວເນາະ. ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ກໍເປັນເຮືອນຫຼັງທີສອງທີ່ເຮົາເຮັດໃຫ້ຢູ່ບ້ານເທີມໃຫຍ່ ເມືອງ ສາມເດ້ ຍາຍຈຳປີບໍ່? ໃຊ່ ປີຫຼັງທີສີ່ເດ້ ມີສີ່ບໍ່? ຊິມີຫຼັງທີສີ່ ມີຫຼັງທີສາມຕົວໃດ? ໜ້າຈະປີເນາະ ເອົາໄປເຮືອນຄື ກໍນັ້ນແຫຼະ ສາມຫຼັງຊະ ບໍ່ຕຽງເຮັດໃຫ້ຍາຍຈຳປີ ພີ່ນ້ອງເອີຍ ຫຼັງທີສາມ ແຕ່ວ່າຫຼັງໃຫຍ່ໆນີ້ກໍເປັນຫຼັງທີສອງນະ ນ້ອງພອນ ແລ້ວກໍນ້ອງພັນເນາະ ເຮົາເຮັດໃຫ້ຢູ່ບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ ເປັນຜົນງານຂອງທີມງານໄທເຮົາເອງ ພີ່ນ້ອງຢາກມາເບິ່ງກໍມາໄດ້ເນາະ ຫຼາຍຜູ້ຫຼາຍຄົນເພິ່ນກໍວ່າ ມັນເປັນເລື່ອງກະແສດຣາມາຢູ່ ລົບໆຢູ່ກັນຫຼາຍຊ່ວງນີ້ ເພິ່ນບອກວ່າເຮົາໂກງເງິນຜູ້ໃຫຍ່ບໍ່ ນັ້ນໂນ່ນນີ້ແມ່ນະ ຫຼາຍໆ ແລ້ວກໍເອົາໄປເຮັດແບບບໍ່ຕາມປະສົງອີ່ຫຍັງຕ່າງໆເນາະ ກະແວະເຂົ້າມາເບິ່ງເດີພີ່ນ້ອງ ຜົນງານຕົວຈິງຢູ່ນີ້ ຢູ່ນີ້ເຮົາເຮັດເນາະ ຕົງໄປຕົງມາ ແລ້ວກະຜູ້ເສຍຫາຍທີ່ຜູ້ເພິ່ນຊິຟ້ອງຮ້ອງອີ່ຫຍັງນັ້ນກໍບໍ່ໄດ້ມີດອກ ແຕ່ວ່າຜູ້ຢາກກັດເຮົາກໍກັດເບິດຜູ້ໜຶ່ງແລ້ວກໍຜູ້ໜຶ່ງ ພີ່ນ້ອງ ຜູ້ຊ່ອຍບໍ່ໄດ້ເດືອດຮ້ອນ ແມ່ນ ຜູ້ບໍ່ໄດ້ຊ່ອຍເດືອດຮ້ອນ ແມ່ນ ຄັນວ່າມີຜູ້ເສຍຫາຍອີ່ຫຼີນະ ເພິ່ນມາຟ້ອງຮ້ອງເອງດອກເນາະ ຄົນອື່ນນະບໍ່ຕ້ອງເດືອດຮ້ອນແທນກໍໄດ້. ນີ້ເປັນຜົນງານຂອງໄທເຮົາເຮັດ ພີ່ນ້ອງເອີຍເນາະ ກໍຍິນດີນຳນ້ອງເພິ່ນຫຼາຍໆ ເອົາ ຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນເນາະ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສົມຄວາມມຸ່ງມາດປາດຖະໜາ ຢູ່ດີມີແຮງ ລ່ຳລວຍເບິດທຸກຜູ້ທຸກຄົນ. ໄປກ່ອນພີ່ນ້ອງ ບາຍບາຍ ເຈີກັນໃໝ່.